ການສະໜອງນ້ຳມັນໃນ 4 ເດືອນຂອງປີນີ້ມີທ່າອ່ຽງຫຼຸດຕໍ່ເນື່ອງ. ອີງຕາມຂໍ້ມູນບົດລາຍງານຫຍໍ້ຂອງສະຖາບັນຄົ້ນຄວ້າເສດຖະກິດມະຫາພາກ, ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເດືອນພຶດສະພາ 2026 ໃຫ້ຮູ້ວ່າ ການສະໜອງນ້ຳມັນໃນ 4 ເດືອນຕົ້ນປີ 2026 ມີທ່າອ່ຽງຫຼຸດລົງ, ໂດຍສະເພາະພາຍຫຼັງຄວາມບໍ່ສະຫງົບທີ່ເກີດຂຶ້ນໃນຕາເວັນອອກກາງ ນັບຕັ້ງແຕ່ວັນທີ 28 ກຸມພາ 2026 ເປັນຕົ້ນມາ. ໃນເດືອນເມສາ, ການນຳເຂົ້ານ້ຳມັນທັງໝົດຢູ່ໃນລະດັບສະເລ່ຍ 5.03 ລ້ານລິດຕໍ່ວັນ, ຫຼຸດລົງຈາກ 6.49 ລ້ານລິດຕໍ່ວັນເດືອນກຸມພາ ແລະ 5.63 ລ້ານລິດຕໍ່ວັນເດືອນມີນາ, ເຊິ່ງຫຼຸດລົງ 12.0 ສ່ວນຮ້ອຍ ສະເລ່ຍຕໍ່ເດືອນໃນຊ່ວງເດືອນກຸມພາຫາເມສາ 2026. ໃນນັ້ນ, ນ້ຳມັນກາຊວນສະເລ່ຍຕໍ່ເດືອນຫຼຸດລົງ 14.5 ສ່ວນຮ້ອຍ, ນ້ຳມັນຍົນຫຼຸດລົງເຖິງ 73.1 ສ່ວນຮ້ອຍ, ໃນຂະນະທີ່ແອັດຊັງທຳມະດາ ແລະ ແອັດຊັງພິເສດເພີ່ມຂຶ້ນ 8.6 ສ່ວນຮ້ອຍ ແລະ 92.3 ສ່ວນຮ້ອຍຕາມລຳດັບ. ຂະນະທີ່ທ່າອ່ຽງລາຄາໃນເດືອນເມສາ 2026 ນ້ຳມັນກາຊວນຢູ່ລະດັບສະເລ່ຍ 46,930 ກີບຕໍ່ລິດ, ເພີ່ມຈາກ 19,749 ກີບຕໍ່ລິດໃນເດືອນກຸມພາ, ເຊິ່ງເຫັນວ່າເພີ່ມຂຶ້ນເຖິງ 137.6 ສ່ວນຮ້ອຍ. ສຳລັບແອັດຊັງທຳມະດາຢູ່ລະດັບສະເລ່ຍ 39,198 ກີບຕໍ່ລິດ, ເພີ່ມຂຶ້ນ 76.2 ສ່ວນຮ້ອຍ ເມື່ອທຽບກັບລາຄາໃນເດືອນກຸມພາ. ໃນຂະນະດຽວກັນ, ແອັດຊັງພິເສດຢູ່ລະດັບສະເລ່ຍ 39,198 ກີບຕໍ່ລິດ, ເພີ່ມຂຶ້ນ 48.5 ສ່ວນຮ້ອຍ. ໃນປັດຈຸບັນ, ອີງຕາມແຈ້ງການຂອງວັນທີ 13 ພຶດສະພາ 2026 ລາຄານ້ຳມັນກາຊວນແມ່ນ 36,890 ກີບຕໍ່ລິດ, ຫຼຸດລົງ 6.4 ສ່ວນຮ້ອຍ ແລະ ແອັດຊັງແມ່ນ 33,610 ກີບຕໍ່ລິດ, ຫຼຸດລົງ 2.3 ສ່ວນຮ້ອຍ ເມື່ອທຽບກັບລາຄາໃນວັນທີ 30 ເມສາ 2026. ຄາດປະມານລາຍຮັບພາສີອາກອນຈາກການນຳເຂົ້ານ້ຳມັນເຊື້ອໄຟ. ໃນເດືອນເມສາປີ 2026 ລາຍຮັບຈາກພາສີອາກອນທີ່ຄາດວ່າຈະໄດ້ຮັບຈາກການນຳເຂົ້ານ້ຳມັນເຊື້ອໄຟລວມທັງໝົດຢູ່ທີ່ປະມານ 1,107 ຕື້ກີບ, ເຊິ່ງເພີ່ມຂຶ້ນ 42.1 ສ່ວນຮ້ອຍ ເມື່ອທຽບໃສ່ເດືອນກຸມພາ. ໃນນັ້ນ, ລາຍຮັບຈາກນ້ຳມັນກາຊວນແມ່ນ 731 ຕື້ກີບ, ເພີ່ມຂຶ້ນ 24.8 ສ່ວນຮ້ອຍ, ນ້ຳມັນແອັດຊັງທຳມະດາ 364 ຕື້ກີບ, ເພີ່ມ 90.7 ສ່ວນຮ້ອຍ ແລະ ນ້ຳມັນແອັດຊັງພິເສດ 12.4 ຕື້ກີບ, ເພີ່ມສູງເຖິງ 340.2 ສ່ວນຮ້ອຍ. ການເພີ່ມຂຶ້ນຂອງລາຍຮັບສ່ວນໃຫຍ່ແມ່ນມາຈາກການເກັບອາກອນມູນຄ່າເພີ່ມ ແລະ ພາສີຂາເຂົ້າ, ເນື່ອງຈາກລາຄານ້ຳມັນປັບຕົວສູງຂຶ້ນ, ເຮັດໃຫ້ຖານການເກັບພາສີອາກອນຂະຫຍາຍຕົວ. ເຖິງແນວໃດກໍຕາມ, ມາດຕະການຫຼຸດອັດຕາອາກອນຊົມໃຊ້ລົງເຫຼືອ 0 ສ່ວນຮ້ອຍ ຈາກເດີມ 10 ສ່ວນຮ້ອຍ ນັບແຕ່ວັນທີ 17 ມີນາ 2026 ເຮັດໃຫ້ງົບປະມານລັດສູນເສຍລາຍຮັບປະມານ 766 ຕື້ກີບ, ໃນນັ້ນປະມານ 642 ຕື້ກີບ ມາຈາກອາກອນຊົມໃຊ້ ແລະ 124 ຕື້ກີບ ມາຈາກອາກອນມູນຄ່າເພີ່ມ ໄລຍະແຕ່ວັນທີ 17 ມີນາ ຫາວັນທີ 30 ເມສາ 2026. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.